ມື້ອື່ນນີ້ບໍ່ໄດ້ກໍໃຫ້ໄດ້ແລ້ວມື້ອື່ນ. ຄົນເຮົານີ້ ແນ່ ອັນນັ້ນແຫຼະ ໄດ້ດີກໍນັບຍາດ ຜິດພາດກໍຢຽບຢ່ຳ. ເອົາ ກໍຢ່າລະ. ມີເງິນເອີ້ນນ້ອງ ມີທອງເອີ້ນພີ່ ບັດຍາມບໍ່ມີ ຂໍເຫື່ອຂໍແຮງກໍບໍ່ມາຫາ. ແມ່ນບໍ່? ແມ່ນ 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 ກາຍວ່າແມ່ນ ວ່າເຮົາບໍ່ມີເນາະ. ໂອ້ ໂອ້ ອຸກໃຈນຳມະນຸດຮ່ວມໂລກນີ້ ຍາດຕິພີ່ນ້ອງ. ບໍ່ແມ່ນວ່າໄກດອກ. ຄັນວ່າໄກ ເອີຍ ໄກ ໄກໄດ້ລະໂດຍ. ຈະອາໄສແຕ່ວ່າຕ້ອງມີເງິນມີຄຳຢ່າງດຽວ ມັນກໍໂພດດອກ. ກໍບໍ່ໄດ້ວ່າກັນ. ກໍຢ່າເຂົາ. ມື້ອື່ນຈັ່ງວ່າກັນໃໝ່ເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ໃນວັນທີ 23 ມານີ້ ພໍ່ແມ່ພີ່ນ້ອງ 24 ເນາະ 23 ມານີ້ 24 ມື້ນີ້ 24 ທັນວາ ເຊິ່ງກໍຖືວ່າເປັນມື້ທີ່ລຸງດອນວ່າຊິຍົກເຮືອນນັ້ນແຫຼະ ນະ ດຽວຊິມາຖາມຂ່າວໆວ່າເປັນຍ້ອນຫຍັງມື້ນີ້ ເກືອບ 10 ໂມງແລ້ວ ພີ່ນ້ອງ ມິດຊີລີຄືຈຸກຈີຢູ່ໃນຂຸມ. ເອີຍ ແມ່ນ ເຈົ້າຂອງເຮືອນກໍຢູ່ນີ້ແຫຼະ. ເປັນຈັ່ງໃດບາດນີ້? ໄປຫາເມື່ອຍ ໄປຫາເຂົາສອງລົບສາມລົບ. ໄປ ຫາຫຍັບໃຫ້ຂ້ອຍນັ່ງແດ່. ນີ້ແຫຼະ. ໂອ້ຍ ເຈົ້າຂອງເຮືອນໂຕນີ້ແຫຼະ ພີ່ນ້ອງ. ຢາກໄດ້ເປັນ ສຳບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ທີ່ເຄົາລົບ. ມື້ນີ້ວ່າຊິມາຍົກເຮືອນລຸງດອນນັ້ນແຫຼະ ພໍ່ແມ່ພີ່ນ້ອງນະ ໄດ້ຊິມາຍົກເສົາ ແລ້ວກໍເລີຍ ເຈົ້າຂອງເຮືອນເພິ່ນກະນັ່ງຖ້າ ຜູ້ມາຍົກກະຍັງບໍ່ເຫັນ ຊິມາຖາມຕົ້ນປາຍສາເຫດເປັນຍ້ອນຫຍັງ. ພໍ່ແມ່ຫຼາຍຄົນກໍຢາກເບິ່ງທາງໃນນີ້. ເອົາດອກຄູນດອກເຄແລ້ວ. ໂອ້ ພຸ້ນ ມີຮອດໄກ່ສອງສາມໂຕພຸ້ນ. ໂອ້ຍ ບໍ່ມີໄກ່ມີໝູ. ໂອ້ ໂຕ ເທີຈັ່ງຊີ້ ຄືເຮັດກັນຈັ່ງຊີ້ ເຫັນວ່າບໍ່ ຍ້ອນບໍ່ມີເງິນນີ້ບໍ່ເນາະ. ແມ່ນ ຂ້ອຍກະແບບນັ້ນນະ ຈັ່ງເພິ່ນນະ. ປາດໂຕ ເຮັດໃຫ້ລຸງດອນ ອັນ ນ້ຳຕາຄ້າງງອຍອີກຄັ້ງ. ເອົາ ສະບາຍດີຕອນເຊົ້າ. ສະບາຍດີ. ໂດຍ ຂ້ອຍຈົນປັນຍາລູກເອີຍ ວ່າຊິເອົາມື້ນີ້ຄັກໆແຫຼະ. ເອີ ຈົນປັນຍາ ຄັນໝູເຮັດອັນນີ້. ເຂົາເຮັດຈັ່ງໃດນະ ເວົ້າສູ່ຟັງແມ່ນມາ. ບໍ່ໄດ້ເຮັດ ມື້ນັ້ນຫັ້ນ ບາກແລ້ວແຫຼະວ່າ ພໍ່ເຖົ້າເອີຍ ບໍ່ກິນດອກເປັດນີ້ ເອົາໄວ້ມື້ເຮົາປຸກພຸ້ນເດີ ວ່າ. ເອີ ເຂົາໄປເອົາຟືນ ເຂົາໄປເອົາໄມ້ຢູ່ພຸ້ນມາ ແລ້ວເຂົາວ່າ ໂອ້ຍ ກິນໂລດນາ ບັດເຮົາປຸກແລ້ວຈັກໜ້ອຍ ໄວ້ ເຮົາຈັ່ງບໍ່ກິນ. ເອີ ເຂົາໄປບອກເຂົາແລ້ວຄືນນີ້ ແລ້ວໝູ່ບໍ່ມາ ແລ້ວຈັກເຮັດຈັ່ງໃດ ຫຼານຊິຄຸມໄປໄດ້ເປັນ. ຂ້ອຍກໍໄປບອກໝົດ ລູກຫຼານກໍຄຸມບໍ່ເປັນເລີຍ. ສະແດງວ່າລູກຫຼານເຈົ້າຂອງເອງນີ້ບໍ່? ເອີ ຄືວ່າຈັ່ງຊັ້ນ. ອັນນັ້ນ ຂ້ອຍວ່າຂ້ອຍ ອັນນັ້ນແຫຼະ ໃຜວ່າ ເອົາດູປອນດູຈັກແມັດສອງແມັດ. ໂອ້ຍ ຄັນມີຂ້ອຍກໍຊິບໍ່ຍາກນະ ນີ້ໄມ້ເສັ້ນລະແສນ ຂ້ອຍຍັງຊື້ໃຫ້ນະ. ເອີ ແມ່ນຢູ່. ໂອ້ ຂໍນະ ຂໍຊື່ໆ ພໍມັນໄດ້ຕັງຂຶ້ນນະ. ພໍໄດ້ຕັງຂຶ້ນເນາະ. ຂໍເຫື່ອຂໍແຮງແດ່. ອ້າວ ຂ້ອຍບໍ່ມີງົບ ຂ້ອຍວ່າຫຼານເອີຍ ເບິ່ງອັນນີ້ແຫຼະ ພໍໄດ້ຕັງຂຶ້ນໃຫ້ແດ່ ພໍເຂົາເຫັນຫັ້ນນະ. ອໍ ເພິ່ນວ່າໝູ່ລູກຫຼານມີວຽກກໍບໍ່ວ່າດອກ ອັນນີ້ ແມ່ນຢູ່. ຈັ່ງໃດບໍ່ບອກ ບໍ່ບອກ ບໍ່ບອກ ບໍ່ເວົ້າເສີຍ. ບໍ່ບອກ ບໍ່ມາ ບໍ່ຫຍັງດີ. ບໍ່ ບໍ່ໄດ້ມາເລີຍບໍ່? ບໍ່ໄດ້ ເອີ ບໍ່ໄດ້ມາເລີຍ. ນີ້ນະ ໂອ້ ຂ້ອຍຄາວຽກເດີ ສາວນວນ ແລ່ນຫັ້ນແລ່ນນີ້ຢູ່. ແລ່ນຄຸມໃຕ້ ແລ່ນຄຸມເໜືອ ບໍ່ເຫັນໃຜມາເລີຍ ຢ່າ ຂ້ອຍກໍບໍ່ຈັກແນວເວົ້າ ມັນບໍ່ມີງົບ ຢູ່ແຫຼະນວນ. ເອົາແລ້ວ ຈັ່ງຊີ້ກໍມີເນາະ. ບອກຄັກແນ່ວ່າມາຍົກຊ່ອຍແດ່ເດີ ຈັ່ງຊີ້ບໍ່? ເອີ ມາຂໍເດີ ມື້ນີ້ກຳນົດເຮົາມື້ວັນພຸດນີ້ເດີ. ມາເດີ ໄປນຳເອົາຢູ່ທ່າບ່ອນເຄີຍທານພຸ້ນເຊົ້ານີ້. ອໍ ໄປແທກໃຫ້ແດ່ວ່າມັນ ທາງມັນຍ້ວຍມັນຫຍັງ ແລ້ວຂ້ອຍຊິຂຸດຂຸມ. ເອີ ມີແຕ່ຊົບໃສ່ ຊົບໃສ່. ໂອ້ຍ ໄປ ຢາກໄປຫັ້ນໄປນີ້ ໝູ່ກໍບໍ່ເວົ້ານະ ໃສ່ນະ. ເອີ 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 ເອີ. ກໍຍັງບໍ່ມີໃຜບອກໃຜກ່າວວ່າຊິໄປນັ້ນໄປນີ້ ຄາວຽກຄາຫຍັງ. ຄັນວ່າມີຄາວຽກແລ້ວກໍໄປເອົາຜູ້ໃໝ່ເດີ ຂ້ອຍກໍບໍ່ວ່າດອກຫຼານເອີຍ ນີ້ກໍຊ່ອຍຢູ່ຈັກ ວ່າຢ່າແລ້ວ ລູກຫຼານມາເພິ່ງນຳບ່າວເລີຍຢ່າ ຄັນວ່າບໍ່ແມ່ນສາຍເລືອດສາຍຢາງເລີຍຢ່າ. ກໍບໍ່ແມ່ນຮ້າຍເຂົາດອກ ຂ້ອຍຮູ້ຈັກແນວນີ້ລະຢ່າ. ນີ້ ອັນນີ້ຄືພະຍານເນາະນີ້. ນີ້ເດ້. ເປັນພະຍານໄດ້ ພະຍານແລ້ວ ເຊົ້ານີ້ຂ້ອຍ ເອີ ບໍ່ຈັກບໍ່? ຢ້ານຮູ້ ລູກຫຼານຢູ່ ເຂົ້າມາແລ້ວ ເຈົ້າວ່າໄດ້ ເຈົ້າກໍເບິ່ງນຳຂ້ອຍນີ້ແຫຼະ ຂ້ອຍຍັງເບິ່ງເຮືອນເຈົ້າ. ເອີ ແມ່ນແຫຼະ ເຈົ້າກໍແກວ່ງປຸດ ໂອ້ຍ ຢ່າລະເດີ ຄັນແນວນີ້ເດີ. ຖິ້ມຜູ້ດຽວກໍເບິ່ງ ຄັນວ່າ ໂອ້ ຂ້ອຍບໍ່ໄດ້ໄປຫານັ່ງຢູ່ກົກໆໃນເຮືອນ ແຄ່ແນ່ວ່າມັນລະບ່າວບໍ່ເຮັດໄປໃສ ບັດມາບ່າວນຸ່ງມາແລ້ວແກລອຍວ່າ ໄປຫາຜູ້ນັ້ນຫາຜູ້ນີ້ກໍຄືແນ່. ອັນນີ້ລົດນັ່ງກຸກໆ ຂ້ອຍກໍແຕ່ເຊົ້າຍັງບໍ່ໄດ້ໜຶ້ງເຂົ້າໄປຫາເວົ້າຄົນ. ໂອ້ຍ ນີ້ໄດ້ເຮືອນນອນແລ້ວ ເບິ່ງດູຫຼານນີ້ແລ້ວ. ໄດ້ເຮືອນ ໄດ້ເຮືອນ ໄດ້ເຮືອນນອນແລ້ວຖິ້ມກັນແລ້ວເນາະ. ໂອ້ ຢ່າ ຢ່າ ຄົນເຮົານີ້ແຫຼະ. ໂອ້ ຄົນເຮົານີ້ແຫຼະ ເພິ່ນນະ ຊ່າງເປັນເດີ. ເອີ ເນາະ ພີ່ນ້ອງ ເພິ່ນກະ ໂອ້ ຈັກຊິວ່າຈັ່ງໃດ ແນວເວົ້າ ບ່າວນຸ່ງເອີຍ. ບັດນີ້ຊິຂໍໃໝ່ອີກບໍ່? ຂໍເຫື່ອຂໍແຮງເພິ່ນໃໝ່ອີກບໍ່ ຫຼືຈັ່ງໃດ? ເອີ ກໍຊິຂໍແລ້ວ ເບິ່ງແຫຼະ ມາແລງນີ້ລູກເອີຍ ຂໍຕໍ່ອີກແຫຼະ. ໃຫ້ໄດ້ປຸກມື້ອື່ນ ຄັນບໍ່ໄດ້ປຸກກໍໃຫ້ໄດ້ປຸກ ແຮງດອງມື້ອື່ນ. ໂອ້ຍ ພໍໄດ້ຍໍລູກຫຼານ ກໍມັນເປັນດອງນະ ໃຊ້ເຂົາຕານຕຣິງມິງຍານ. ເອີ ຂ້ອຍໄປຫາຫຼານຂ້ອຍຢູ່ຕັນໂກນພຸ້ນ ກັບຫຼານເຂີຍຂ້ອຍ ຂ້ອຍບໍ່ຫາດອກ ຢ່າໂລດ. ເປັນແນວໃດກໍຢ່າມັນ. ເອີ ຂ້ອຍຮູ້ແລ້ວ ຂ້ອຍຮູ້ແລ້ວ. ຂ້ອຍຕອນຍໍເຮືອນຍໍຂອງຫັ້ນ 10 ປາຍຄົນ 15 16 ຫຼັງຄາ. ເອີ ເຈົ້າຍັງມີງົບ ຂ້ອຍບໍ່ມີງົບ ຂ້ອຍກໍບອກເຂົາໄດ້ນວນ ຂ້ອຍບໍ່ໄດ້ຕົວະເດີ ຂ້ອຍບໍ່ມີງົບ. ແຕ່ເຂົາຄິດເຫັນຂ້ອຍ ຂ້ອຍກໍບອກເຂົາແຈ້ງໆເດີ. ຄັນຂ້ອຍມີ ຂ້ອຍຊິໃຫ້ຜູ້ລະແສນພຸ້ນນະ. ອີ່ຫຼີບ່າວນຸ່ງ. ເອີ ເຂົ້າໃຈ. ຂ້ອຍຖິ້ມໃຫ້ແທ້ຫຼານ ຂ້ອຍເວົ້າຊື່ໂລດເດີ. ອັນນີ້ຍ້ອນຂ້ອຍບໍ່ມີໄມ້ມີຕອກເລີຍ ເສັ້ນລະແສນ ມັນກໍຂ້ອຍຊື້ຫາ ຂ້ອຍຍ້ອນຂ້ອຍຢາກໄດ້ ຂ້ອຍຍ້ອນໃຫ້ມັນແລ້ວ ມັນແລ້ວ. ໝູ່ຍັງບໍ່ຄິດເຫັນໃຈເຮົາ. ເອີ ກໍຍ້ອນເຮົາບໍ່ມີຫັ້ນແຫຼະ ຫຼານເອີຍ ຄັນວ່າໃຜຢາກອັນນັ້ນເດ້. ແມ່ນຢູ່. ໂອ້ຍ ແລ້ວລະບໍ່ເຮືອນ? ແລ້ວ ແລ້ວ ແລ້ວແຫຼະ ຂຶ້ນລະບໍ່? ມື້ອື່ນກໍຂຶ້ນ. ມື້ຮືກໍຂຶ້ນ ສອງເອື້ອຍນ້ອງ. ຢ່າ ມັນຈະເຮັດນ້ອງເດີ. ບໍ່ໄດ້ກໍໃຫ້ໄດ້ມື້ອື່ນເດ້ບ່າວນຸ່ງ. ໂອ້ຍ ມື້ອື່ນເນາະ. ໂດຍ ໂດຍ ໂດຍ. ຂ້ອຍກໍບໍ່ຈັກແນວວ່າແຫຼະ ບໍ່ຈັກແນວວ່າ ຫຼານຊັ້ນຕົວະກັນແຫຼະ. ວິດເດືອນດັບແລ້ວກໍຍັງສົນຊີຫາ ຕອນນັ້ນວ່າເດືອນດັບ. ເອີ ພໍເດືອນດັບ ວິດເດືອນດັບແລ້ວ ເດືອນຫຍັງບາດນີ້ ມື້ດັບບໍ່? ຂ້ອຍບໍ່ຈັກແນວວ່າ ຂ້ອຍຈົນປັນຍາແລ້ວລະ ມື້ອື່ນນີ້ບໍ່ໄດ້ກໍໃຫ້ໄດ້ແລ້ວມື້ອື່ນ. ຄົນເຮົານີ້ ແນ່ ອັນນັ້ນແຫຼະ ໄດ້ດີກໍນັບຍາດ ຜິດພາດກໍຢຽບຍ່ຳ. ເອົາ ກໍຢ່າລະ ມີເງິນເອີ້ນນ້ອງ ມີທອງເອີ້ນພີ່. ບັດຍາມບໍ່ມີ ຂໍເຫື່ອຂໍແຮງກໍບໍ່ມາຫາ. ແມ່ນບໍ່? ແມ່ນ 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 ກາຍວ່າ ຍາມໄດ້ເງິນເຮັດເລີຍເຂົາເລີຍເນາະ. ໂອ້ຍ ໃຫ້ເຈົ້າຊື້ຫັ້ນຊື້ນີ້ຫັ້ນ ຂ້ອຍຢາກໄດ້ຫຼາຍໆ ຂ້ອຍຊິແບໃຫ້ມັນເຫັນແບບນີ້ ຄືເຂົາຫຼິ້ນໄພ້ນີ້. ເອີ ແນວເຮົາບໍ່ມີບ່າວ ເຮົາກໍຊື້ເທົ່າໃດກໍນ້ອງ. ບາດນີ້ໃຫ້ຮູ້ຈັກປະຫວັດໂລດ. ອ້າວ ໃຫ້ໄດ້ໃໝ່ກ່ອນຈັ່ງຈ່າຍເງິນບາດ. ບ່າວ ອັນນີ້ກໍຄົນຕົວເອງນີ້. ຝາປົກນີ້ບໍ່ແມ່ນຜູ້ອື່ນ. ຄົນຕົວເອງນີ້ຄືຈັ່ງໃດຄົນຕົວເອງ? ອ້າຍນ້ອງກັນບໍ່? ກະລູກນີ້ ສົມມຸດວ່າພໍ່ກໍໃຫ້ເປັນອ້າຍ ແມ່ເຖົ້າກໍໃຫ້ເປັນນ້ອງ ແມ່ເຖົ້າກໍວ່າ ເອີ ແມ່ເຖົ້ານີ້ ແມ່ເຖົ້າເຈົ້າດູເອີ້ນເຈົ້າລູກເຂີຍ ລູກເຂີຍນີ້. ເອີ ກໍເອື້ອຍນ້ອງແທ້ໆແລ້ວໜູ ສາຍເລືອດອັນດຽວຫັ້ນ. ຊິວ່າແນວໃດ? ແມ່ເຖົ້າລາວນະເປັນນ້ອງ. ເອີ ພໍ່ຂ້ອຍເປັນອ້າຍ. ເອີ ພໍ່ເຈົ້ານະເປັນອ້າຍ. ເອື້ອຍນ້ອງ ເອີ ຊິວ່າແນວໃດ? ເອີ ເອື້ອຍນ້ອງແລ້ວ ແມ່ນແຫຼະ. ຊິວ່າຜູ້ອື່ນນະ. ຄັນວ່າ ໂອ້ຍ ນຳບ່າວເອີຍ ຂ້ອຍຍາກເດີ ວ່າຂ້ອຍຍາກເດີ ແນວນັ້ນແນວນີ້ ກໍໄປເອົາຜູ້ໃໝ່ເດີ ກໍໄຄ. ໂອ້ຍ ທີ່ຈິງກໍຊ່ຳນີ້ກໍຊິຂໍເຫື່ອຂໍແຮງນີ້ກໍບໍ່ໄດ້ບໍ່? ນີ້ເດ້ ບາກອັນນີ້ ບາກແລ້ວເວົ້າໄປເວົ້າມາ ບ່າວນຸ່ງວ່າ ເຮົາກໍວ່າ ບາກແລ້ວ ແລ້ວກໍຂ້ອຍວ່າ ກິນນຳແມ່ເປັດນີ້ບໍ່ ວ່າບໍ່ກິນດອກ ວ່າເອົາໄວ້ມື້ເຈົ້າຊິປຸກເຮືອນພຸ້ນນະບ່າວວ່າ. ເອີ ເອົາໄວ້ມື້ປຸກ. ເອີ ບັດມາຕອນແລງວ່າ ໂອ້ຍ ເຂົາມາແຕ່ເອົາໄມ້ ເຂົາເອົາໄມ້ຖ່ານນັ້ນລົງຖ່ານ. ຢາກແລ້ວເນາະ. ເອີ ຢາກ ຕົກຄ່ຳມາພັດຫິວ ຕອນເອົາໃຫ້ບໍ່ກິນ. ແມ່ນວ່າບັດປຸກນ້ອຍໆ ບໍ່ຍາກດອກວ່າ. ບໍ່ຫາຫຍັງກະຢ່າວ່າ. ເອົາກິນກໍກິນໂລດ ຂ້ອຍຄົນມັກງ່າຍ ບ່າວນຸ່ງຂ້ອຍບໍ່ຕົວະ ບໍ່ອັນນັ້ນເດີ. ແມ່ນຢູ່. ເອົາກິນໂລດລາວນະ. ຄືເຮົານັດຫັ້ນແຫຼະ ວ່າມື້ວັນພຸດຫັ້ນແຫຼະ ວ່າເຮົາກະເທີນແຫຼະ ເຮັດຈັ່ງໃດ. ໂຕດຳຫຍັງກໍບໍ່ວ່າກິນແລ້ວກໍບ່າວນຸ່ງ ຊິຫາໃຫ້ລູກຫຼານກິນແລ້ວ ຈັກນ້ອຍຈັກໃຫຍ່ ຂ້ອຍກໍບໍ່ມີຄິດເຫັນອັນນີ້ແລ້ວ. ແຕ່ໝູ່ບໍ່ຄິດເຫັນເຮົາເລີຍເນາະ. ແຕ່ກໍຢ່າ ຫຼານນີ້ຂ້ອຍເວົ້າຊື່ໄປຊື່ແລ້ວ ຈັ່ງຊີ້ກໍເປັນ ແລ້ວ ຄັນເຮັດເງິນນັ້ນປາໂຕ ໃຜກໍແລ່ນທົດໃຫ້ຊື້ໄມ້ຊື້ຕອກນຳເຂົາ. ບັດເຮົາບໍ່ມີ ບັດນີ້ເຈົ້າເຂົາຮູ້ຈັກຫັ້ນນະ. ໂອ້ ຢ່າເດີ ບາດນີ້ມີອິດສາໝູ່ອັນນີ້ ຢ່າເດີ ຢ່າລະບໍ່ນ້ອງ. ຂ້ອຍກັບບ້ານເກີດເມືອງນອນ ຕັດໃສ່ແຮ່ແທໃສ່ບືໃນນີ້ນາ ເຫັນວ່າຂ້ອຍເປັນຊິຄົນເຄີຍຊູເຄີຍຊີ ຂ້ອຍຢາກວ່າຢູ່ດອກຫຼານເອີຍ. ແມ່ນຢູ່ ຄົນບ້ານຢູ່ນີ້ລະ. ໂອ້ຍ ໄປພີ່ນ້ອງ ບ້ານພໍ່ບ້ານແມ່ເກີດຢູ່ນີ້. ຍາກແທ້ ຊິໄດ້ເຮືອນຫຼັງໜຶ່ງ ໂອ້ຍ ຂໍເຫື່ອຂໍແຮງນຳໝູ່. ຄັນວ່າແລ້ວ ໂອ້ຍ ຄືບໍ່ເຫັນມຸງເຫັນຫຍັງເດ້ ຜູ້ໃດມາກະທວງ ຜູ້ໃດມາກະທວງ ເຈົ້າລົດໄປຫາລີຫັ້ນລີນີ້ຢູ່ ອາຍເຖົ້າຊິຕາຍເລີຍ. ບັດໄດ້ແບບນີ້ກໍວ່າບໍ່ເຫັນວ່າລູກຫຼານຊິວ່າ ໂອ້ ເຮັດໃຫ້ມັນແລ້ວຊະ ລູກຂອງລູກ ບໍ່ມີ. ແຕ່ວ່າລາວຫຼາຍໂພດ ຫຼາຍໂພດ ຄູ່ມື້ນີ້ຢ່າແຫຼະ ເນາະ. ຮູ້ໜ້າໄມ່ຮູ້ໃຈຈິງໆ. ໂຕຄັນດີ ດີໝົດ. ຢ່າມັນລະ ເອີ້ນໃຫ້ໄດ້ ກໍຊິໄປຫາຫຼານຢູ່ຕະໂກນແດ່ ກັບຫຼານເຂີຍແຖວບ້ານນີ້ແຫຼະ ຫາເອື້ອຍນ້ອງເອງ. ຈັກໝູ່ບໍ່ຢາກໃຫ້ຊ່ອຍກັນອີກ. ບາດນີ້ເອົາຫຼາຍລ້ານແທ້ ຫຼາຍລ້ານໃຊ້ບໍ່ໄດ້ຈັກລ້ານ. ໂອ້ຍ ບໍ່ໃຫ້ເວົ້າທ່ານເນາະ ໝົດ ນີ້ກໍເຮືອນຫຼານນີ້ ລູກພາລັດຊິເອົາມື້ອື່ນ. ໂອ້ ບໍ່ໄດ້ເວົ້າ ເຂົາຍັງບໍ່ທັນເວົ້າດອກວ່າບຸກເຮືອນ ເວົ້າເອື້ອຍນ້ອງເອງແຖວນີ້ ຄິດວ່າເຂົາຈະມາຊ່ວຍສີ່ຫ້າຄົນກໍໄດ້ນຳບ່າວນຸ່ງ. ແມ່ນແຫຼະ ມັນບໍ່ພໍ ສອງເສົານີ້ບໍ່ໄດ້ໜັກ. ຫົກເສົາໜຶ່ງ ຍົກເທື່ອລະສອງ ເທື່ອລະສອງ. ໂອ້ຍ ຫຼານເຮົາກໍໄປຫາເອົາແລ້ວ. ຢາກວ່າໝູ່ຊິຂຶ້ນທ້າຍຕອນສຸດທ້າຍແບບນີ້ ໄອ້ເອີ ຂ້ອຍລະງົງ ຫຼານຂ້ອຍອີ່ມເອົາຊື່ໆ. ໂຕ ຂ້ອຍຈົນປັນຍາຫຼານເອີຍ ບໍ່ມີເງິນມີຄຳມີປັນໃຫ້ປັນອັນນັ້ນແຫຼະ. ເພື່ອໃຫ້ວ່າແນວນັ້ນແລ້ວ ເຈົ້າພັດບໍ່ໃຫ້ເຂົາຜູ້ອັນໜຶ່ງສອງອັນ ເອົາໃນໃສ ມີເງິນລ້ານ ຂ້ອຍກໍບໍ່ໄດ້ຂາຍ ບໍ່ໄດ້ຊື້ຫຍັງ ຊື້ແຕ່ໄມ້ຈົນໝົດ. ຄັນວ່າຂ້ອຍເອົາໄປຫຼິ້ນກໍຍັງວ່າໃຄແດ່ ໝູ່ກໍເຫັນຢູ່ເສົາ ເສັ້ນລະແສນ ເສັ້ນລະແສນ ກໍໄລ່ເບິ່ງດູ. ແມ່ນຢູ່ ຍັງເຫຼືອເງິນດຳແສນສອງແສນ ກໍລູກຫຼານຊື້ກິນອີກ ບ່າວນຸ່ງ. ແມ່ນໆໆ ໂອ້ຍ ເງິນລ້ານຄູ່ມື້ນີ້ກະຖາມວ່າຫຼາຍບໍ່? ໂອ້ ລູກເອີຍ ແຮ່ງເຂົາເວົ້າໃສ່ເຈົ້າ ເຈົ້າ ມັນບໍ່ມີໄມ້ຫັ້ນເດ້ ເຂົາວ່າແມັດ 10 20 ພັນ ນີ້ລະນ້ອງຊາຍຫັ້ນຕິກ 230,000. ໂອ້ ໂອ້ຍ ໄດ້ໄມ້ 4 ເສັ້ນນັ້ນເດ້ ກັບນີ້ ກັບຢາ ໄປເມືອງໄງລະ ດີຫຼາຍກໍບໍ່ດີ ບ່າວດຸງເອີຍ ຈັກແນວໃດເປັນຄົນແນວໃດເຮົາ ຈັ່ງແບບເປັນແບບນີ້ ຄືເປັນຈັ່ງຊີ້ເນາະ ຊີວິດນີ້ ງົງແລ້ວຫຼານ. ມື້ອື່ນຫຼານ ໂອ້ຍໆໆ ບໍ່ໃຫ້ຜິດຫວັງດອກ ມື້ອື່ນນີ້ຊິໄປເອົາລູກຫຼານ ຊິໄປເອົາຢູ່ກັນໂກນນີ້ ຈັກສາມສີ່ຄົນນີ້. ໂຕ ໄປພີ່ນ້ອງ ເພິ່ນເຮັດ ເຮັດແນວຊົ່ວ ເຮົາບໍ່ມີແຮງເຕັກໝູ່ ເນາະ ເຫັນວ່າບໍ່ມີກໍແຮງເຮັດໃສ່ ຄັນວ່າໜ້າທີ່ກໍຊ່ວຍເຫຼືອກັນນະ ວ່າເຮົາບໍ່ມີເນາະ. ໂອ້ ອຸກໃຈນຳມະນຸດຮ່ວມໂລກນີ້ ຍາຕິພີ່ນ້ອງ ບໍ່ແມ່ນວ່າໄກດອກ ຄັນວ່າໄກ ເອີຍ ໄກແດ່ຫຼານເອີຍ ຢ່າອາໄສແຕ່ວ່າຕ້ອງມີເງິນມີຄຳຢ່າງດຽວ ມັນກໍໂພດດອກ. ກໍບໍ່ໄດ້ວ່າກັນ ຢ່າເຂົາ ມື້ອື່ນຈັ່ງວ່າກັນໃໝ່ເນາະ. ໂດຍ ເອົາ ມານີ້ ຈົບພຽງເທົ່ານີ້ກ່ອນ ໂອ້ຍ ແມ່ພີ່ນ້ອງ ລຸງປ້າ ລຸງດອນ ຫາຢູ່ ເລື່ອນອີກແລ້ວ ມື້ນີ້ເລື່ອນຫຼາຍ. ມື້ອື່ນໃຫ້ໄດ້ລູກ ເພິ່ນກໍເລື່ອນ ຍໍເອງກໍຈັກເຮັດຈັ່ງໃດ ເຮັດບໍ່ເປັນແຫຼະເນາະ. ເຈົ້າພັດຢາກໄປຈັດໝູ່ພັດຢູ່ເຮືອນເນາະ ແມ່ນ ຈະເຮັດວຽກເຈົ້າພັດກໍບໍ່ຢາກບໍ່ຫັນໄປຈັດຄືກັນ ວ່າມາໄວໆເດີ ມາປຸກເຮືອນ ເຈົ້າບໍ່ກ້າໄດ້ຫຼານ ກໍມີແຕ່ບອກຄ່າວໆຊື່ເນາະ. ເອົາ ກູວ່ານັ້ນແຫຼະ ເຂົາວ່າເຈົ້າບໍ່ພາວບໍ່ຮີບ ຈັກຊິໃຫ້ພາວໄດ້ ຄໍເຂົາ ຄັນອີງຕາມໝູ່ຜູ້ນອນຜູ້ຕື່ນໜຶ່ງ. ເຮົາກໍ ໂອ້ຍ ຂ້ອຍລົດເມື່ອຍຫຼານເອີຍ ຜູ້ນັ້ນຍໍຜູ້ນີ້ແຍ່ໃສ່ ຂ້ອຍລົດມັນ ເອົາ ໂອ້ຍ ເຮົາກໍຢາກໄດ້ຊ່ຳໃຈເຮົາ ຈະເຮັດແນວໃດ ໃຈໝູ່ເນາະ. ແມ່ນ ໂອ້ຍ ຫຼານຂ້ອຍລົດຈຸ້ມ. ຮະ ໄປພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນ ຊີວິດລຸງດອນ ສະແມ່ນ ເຮົາກໍອັບແບບນີ້ແຫຼະຫຼານ ສຸດທໍລະຫົດ ແບບນາທີສຸດທ້າຍກໍຍັງບໍ່ມີທີ່ເພິ່ງພາອາໄສ ໃຫ້ລູກຫຼານເບິ່ງນີ້ ຂ້ອຍແຮງຢາກໃຫ້ມັນວິດບ່ອນກະທ່ອມນີ້ແຫຼະລູກເອີຍ. ກາຍວ່ານີ້ ຂ້ອຍໝົດມັດແລະນອນຫັ້ນ ໝູ່ຍັງບໍ່ຄິດເຫັນໃຈເຮົາແລ້ວ ບ່າວນົງ. ແມ່ນໆໆ ໃຫ້ເບິ່ງລູກຂຶ້ນບົງເລີດນອນໄດ້ຢູ່ໃນໃນ ໂອ້ຍ.